ໂຫ ເກັ່ງມາກ. ໂອ້ ອັນນີ້ເອົາໄປເຮັດຫຍັງນີ້? ຮະ? ເກືອເປັດ. ອໍ ນ້ອງດວງໃຈເກືອເປັດບໍ່? ຫີນນີ້ເອົາມາແຕ່ໃສ? ຕັ້ງແລ້ວ. ເບື້ອງນີ້ກໍເບື້ອງນັ້ນເນາະ. ແມ່ນ. ເບື້ອງທີ່ 2 ແມັດນີ້ 2 ແມັດ 2 ຄູນ 3. ໂອ້ ຫ້ອງນ້ຳນ້ອງຫຼ້າໂຄດໃຫຍ່ ແລະ ກວ້າງ ພີ່ນ້ອງເນາະ. ຂ້າມໄດ້ບໍ່? ໄດ້. ນອນພັກຜ່ອນ ໃຫ້ລູກເຂີຍເຮັດ ລູກເຂີຍເຮັດ ຄ່ອຍເຮັດໄປ. ນ້ອງຫຼ້າຂະຫຍັນມາກເລີຍ. ໂອ້ໂຫ ນ້ອງຫຼ້າຄືໝັ້ນແທ້. ນ້ອງດວງໃຈ ປາດເທີ ຄັກໆໆ. ໂອ້ ສາວມົ້ງຂະຫຍັນມາກເລີຍ. ສະບາຍດີ. ໂດຍ ໂອ້ໂຫ ເກັ່ງມາກ. ໂອ້ ອັນນີ້ເອົາໄປເຮັດຫຍັງນີ້? ຮະ? ເກືອເປັດ. ອໍ ນ້ອງດວງໃຈເກືອເປັດບໍ່? ແມ່ນ. ໜັກບໍ່? ໜັກບໍ່? ໜັກ. ໜັກ. ວ້າວ ມາທາງນີ້ເນາະ. ຮະ? ໂອເຄ. ໂອ້ ເກັ່ງໆໆ. ໂອ້ ນ້ອງຫຼ້າ ເອົາຟືນມາ ເອົາໂຄດຫຼາຍເລີຍ ເຫັນບໍ່? ເຕັມເປ້ເລີຍ ເຕັມກວຍເລີຍເນາະ. ໂທ້ ໄມ້ຫຍັງນີ້? ໄມ້ດູ່ບໍ່ນີ້? ໄມ້ດູ່ເລີຍພີ່ນ້ອງເນາະ. ສະບາຍດີນ້ອງຊົງ. ສະບາຍດີ. ສະບາຍດີ ສະບາຍດີແມ່ນ້ອງຫຼ້າເດີ. ໂດຍ ຄຳນ້ອຍ ກິນເຂົ້າແລ້ວບໍ່? ປະດິ ປະໄດ ສະບາຍດີ ສະບາຍດີ ຍົກມືສະບາຍດີກ່ອນ. ຄຳນ້ອຍ ສະບາຍດີ. ໜ້າຮັກ ໜ້າຮັກ ໜ້າຮັກ. ຢາກກິນຂະໜົມບໍ່? ດຽວເອົາຂະໜົມໃຫ້ນ້ອງໆເພິ່ນຈັກເລັກນ້ອຍກ່ອນ. ເຕັ້ນຕິກຕັອກບໍ່? ຮະ? ອັນນຶກເຕັ້ນນຳເດ້. ສະບາຍດີ ສະບາຍດີພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງຊົງ ແມ່ນບໍ່? ແມ່ນບ້ານຂອງນ້ອງຊົງບໍ່? ຫຼືວ່າບ້ານນ້ອງຊົງຢູ່ບ້ານຫ້ວຍສະແງມພຸ້ນ? ແລ້ວພໍ່ແມ່ນ້ອງຊົງຢູ່ໃສ? ພໍ່ແມ່ ເນຍ ອີ ເນຍ ຍົກເອົາຕື່ ຫ້ວຍພວນ. ຢູ່ຫ້ວຍພວນ. ແລ້ວອັນມາເຂົ້າໂຮງຮຽນຢູ່ນີ້ເນາະ. ແມ່ນບໍ່? ມາເຂົ້າໂຮງຮຽນຢູ່ນີ້ແມ່ນບໍ່ ນ້ອງຊົງ? ຖ້ານ້ອງຫຼ້າກ່ອນເນາະ ນ້ອງຫຼ້າເອົາເປ້ເອົາກວຍໄປມ້ຽນພີ່ນ້ອງເນາະ. ເອົາຂະໜົມໃຫ້ເດັກນ້ອຍກ່ອນ. ອ້າວ ອ້າວ ມາ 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 ເອົາຂະໜົມ. ດຽວນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເອົາຂະໜົມໃຫ້ຫຼານກ່ອນ. ໂອ້ ນ້ອງຫຼ້າເມື່ອຍບໍ່? ໃຫ້ແມ່ເຖົ້າກ່ອນ. ຜູ້ລະ ເອົາເຈົ້າ ເອົາ ຊິພໍຢູ່ບໍ່ ຜູ້ລະສອງຫໍ່. ປະດິ ໂດຍ ຂອບໃຈ. ໜັກບໍ່ນ້ອງຫຼ້າ? ໜັກ. ເຫື່ອອອກໝົດ. ຢູ່ພຸ້ນ ຢູ່ພຸ້ນ. ໃຫ້ມັນມາເບິ່ງຫ້ອງນ້ຳນ້ອງຫຼ້າຄືເກົ່ານີ້ແຫຼະເນາະ. ອ້າວ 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 ຢ້ານບໍ່? ຮະ? ເອົາຂະໜົມ ໂອ້ເຈົ້າ ໃຈເນາະ ໃຫ້ ອ້າວ ຂອບໃຈເດີເນາະ. ໂອ້ເຈົ້າ ໂອ້ເຈົ້າ ຂອບໃຈ. ຍັງຜູ້ໃດ? ຮະ? ອ້າວ ຍັງໄມ້. ອ້າວ ນ້ອງຫຼ້າຖາມຫາໄມ້ແລ້ວບັດນີ້. ມື້ນີ້ໄດ້ບໍ່? ໄດ້ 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 ໄດ້. ຍັງຜູ້ໃດ ຍັງຜູ້ໃດ ຍັງຜູ້ໃດ? ຈັກໄປໃສໝົດລະຫື. ນັ້ນລະ ຫາວ່າໄດ້ໃຫ້ມາ. ຖອຍ ຖອຍ ຖອຍຫຼັງ ອ້າຍ ອ້າຍ. ດຽວເອົາຂະໜົມໃຫ້ນ້ອງຫຼ້າກ່ອນ. ຊື້ອັນເອລເຊມໃຫ້ນ້ອງຫຼ້າ. ຄຳນ້ອຍ ເອີ້ນອັນນ້ອງມາດູ ໃສ່ ຍັງຜູ້ໃດຍັງບໍ່ທັນໄດ້ເທື່ອ. ເອົາຂະໜົມ ເອລເຊ ໃສ່ງານ ອ້າຍຢຸດແລ້ວ. ດີໃຈ ດີໃຈ ຍິ້ມ ເຈີ ຍິ້ມເປື່ອຍໆ ດີໃຈ. ແລ້ວກໍໂນ້ນລະດີໃຈ. ອ້າວ ນ້ອງລະ ຂອບໃຈເດີ. ໂດຍ ເອົາໃຫ້ນ້ອງລະເບິດເລີຍກໍໄດ້. ໂດຍ. ກິນກັບແມ່ກັບພໍ່ເດີ. ໂດຍ. ຫຼານເດີ. ຊິປອດຕັນອະ? ຮະ ຊິປອດ? ໂອ້ ນີ້ໆ ມາເບິ່ງຫ້ອງນ້ຳຂອງນ້ອງລາກ່ອນ. ເປັດນ້ອງລານີ້ ໂຕໃຫຍ່ຄັກເນາະ. ໂຕຜູ້ອັນນີ້ ໂຕແມ່. ຮະ ມືດບໍ່? ນ້ອງລາ ໄປເບິ່ງຫ້ອງນ້ຳນ້ອງລາກ່ອນ. ໂດຍ. ນ້ອງໄປດົນຫຼືບໍ່ເມື່ອກີ້ນະ? ໄປດົນ. ໄປດົນເນາະ. ໂອ້ ໂດຍ ອັນນີ້ໄມ້ມາຫຍັງນີ້ນະ? ອັນນີ້ນະ. ຮະ? ໄມ້ຫຍັງກໍບໍ່ຮູ້ຊື່. ບໍ່ຮູ້ຊື່. ໂດຍ. ໄມ້ດູ່. ບໍ່ ບໍ່ແມ່ນ. ເທີ ນ້ອງລາຊິໄດ້ຫ້ອງນ້ຳໃໝ່ແລ້ວວັນນີ້. ສະບາຍດີເດີ. ແມ່ນ. ພໍ່ ສະບາຍດີເດີ. ສະບາຍດີໝົດທຸກຄົນ. ອັນນີ້ນາຍຊ່າງຫັ້ນບໍ່? ແມ່ນ. ໂອ້ ອັນນີ້ແມ່ນອ້າຍເຂີຍ. ອ້າຍເຂີຍບໍ່? ໂອ້ ກໍ່ຄານເນາະ. ຫີນນີ້ເອົາມາແຕ່ໃສ? ອີ ຢ່າເບິ່ງເດ້ນະ ເຂົາຖືລໍ. ເອົານ້ຳຕຽນ. ນ້ຳຕຽນ. ໂອ້ ນ້ຳຕຽນພຸ້ນນະ. ປ້າ ຖືເອົາຢູ່ໄກແທ້ 5 ກິໂລແມັດພຸ້ນເດ້. ພຸ້ນນະ ໂປ່ງຫວ່າງພຸ້ນນະ. ຮະ ທາງໂປ່ງຫວ່າງນີ້ເນາະ. ເອີ ບໍ່ແມ່ນທາງຫ້ວຍຊາກບໍ່? ເອີ ທາງໂປ່ງຫວ່າງ. ພໍດີອ້າຍເຂີຍເພິ່ນຢູ່ ພໍດີເຂີຍມາແລ້ວເພິ່ນຕັ້ງມາໃຫ້. ອໍ ຕັ້ງມາ ລົດໃຫຍ່ບໍ່? ລົດຊິງ. ລົດຊິງບໍ່? ເອົາໄປເບິ່ງຢູ່ພຸ້ນດູ ໄປຮອດໃສແລ້ວ. ໂອ້ ເກັ່ງໆ ຊິແລ້ວແລ້ວເດ້ນີ້. ຊິແລ້ວແລ້ວເດ້ເນາະ. ເອີ ເດີ ຫຼັງເດີ. ເພິ່ນກຳລັງກໍ່ຄານ. ໂອ້ ງາມໆໆ ໂທ້ ກໍ່ຄານງາມ. ໂອ້ ສອງຂ້າງແລ້ວ. ເບື້ອງນີ້ກັບເບື້ອງນັ້ນເນາະ. ແມ່ນ. ເອີ ເບື້ອງທີ່ 2 ແມັດນີ້ 2 ແມັດ 2 ຄູນ 3. ໂອ້ ຫ້ອງນ້ຳນ້ອງລາໂຄດໃຫຍ່ເລີຍ ກວ້າງພີ່ນ້ອງເນາະ. ເອົາມາໄກແຮງເນາະນີ້. ແມ່ນ. ອ້າຍເຂີຍຜູ້ນີ້ແມ່ນເອົາອັນເອື້ອຍກົກບໍ່? ບໍ່ ຜູ້ນີ້ແມ່ນ ຫຼືວ່າອ້າຍເຂີຍແບບ ແມ່ນ ລູກເອື້ອຍລູກນ້ອງກັນບໍ່? ແມ່ນ ອ້າຍລູກນ້ອງກັນຊື່ໆ ແບບ ແມ່ນ ນ້ອງຂອງພໍ່ນະ ລູກຂອງນ້ອງພໍ່ນະ. ນ້ອງຂອງພໍ່ ລູກນ້ອງຂອງພໍ່ ມາເອົາອັນອ້າຍເຂີຍນີ້ແມ່ນບໍ່? ໂດຍ. ເຮັດຄານສູງເນາະ. ທາງນີ້ແຮງສູງໜ້ອຍໜຶ່ງ ເພາະວ່າມັນຕ່ຳເນາະ. ແມ່ນ ໂຕນີ້ມັນຕ່ຳເນາະ. ບໍ່ ຂຸດເອົາ ຂຸດເອົາ. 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 ໂດຍ. ສະເໝີກັນ. ເອີ ລະວັງຕົກເດ້. ບໍ່ຕົກເລີຍ ມັນອັບເດດ. ມັນຕິດແລ້ວ ບໍ່ຕົກ. ເອີ. ອ້າຍມາຖ້ານ້ອງດ່ວນລະບໍ່? ຫາກໍມານີ້ກະ ຫາກໍມາ. ເອື້ອຍ ນ້ອງລະບໍ່ຮູ້ວ່າອ້າຍຈະມາແວ່ເດ້ ກໍເລີຍບໍ່ເອົາໂທລະສັບໄປເດ້. ໂອ້ ເບິ່ງອັນອິດບລັອກມັນຄືວ່າແຕກເນາະ. ເອີ. ອິດບລັອກແຕກ. ໄປຢູ່ທາງໜ້າພຸ້ນເນາະ. ໄປແລ້ວ ມື້ນີ້ເຮັດແລ້ວບໍ່? ສະບາຍດີເດີ. ໂດຍ. ຂ້າມໄດ້ບໍ່? ໄດ້. ເດີ. ພໍ່ເມື່ອຍບໍ່? ເມື່ອຍບໍ່? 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 ໂອ້ ຊິເມື່ອຍຊໍ ຊິເມື່ອຍຊໍ ເມື່ອຍ ນອນພັກຜ່ອນໃຫ້ລູກເຂີຍ ລູກເຂີຍເຮັດ. ເອີ ລູກເຂີຍເຮັດ ກໍໄດ້ ເຮັດໄປ. ເອົາ ຂະໜົມ. ອ້າວ ອັນນີ້ແມ່ນນ້ອງຂອງດວງໃຈບໍ່? ແມ່ນ. ອໍ ນ້ອງຂອງດວງໃຈ. ໂດຍ. ໂອ້ ເຕັ້ນຕິກຕັອກບໍ່? ໂອ້ ຄັກແທ້. ເອີ ນ້ອງລາອາບນ້ຳຢູ່ນີ້ເປັນປະຈຳເລີຍເນາະ. ຫ້ອງນ້ຳບໍ່ແລ້ວເທື່ອແມ່ນບໍ່? ແມ່ນ. ເອົາ ເອົາ ສິ້ນນຸ່ງເນາະ. ອ້າຍ ມາ ໄປທາງນັ້ນ. ເອົາ ໃສ່ເດັກນ້ອຍນະ. ໂອ້ ຍັງຈັກຄົນນ້ອງລະ? ຮະ ແມ່ນຫຍັງເກາະ? ຫຼັງນ້ອງລາ. ປ້າໂທ້ ມາເບິ່ງຫຼັງນ້ອງລາເດ້. ເອີ ທັງຂາວປົນດຳ. ປ້າໂທ້ ເປື້ອນໝົດເນາະ. ເອີ ຊິອາບນ້ຳຈັກໂມງນີ້? ກໍຈະອາບແລ້ວແຫຼະ ຖ້າແລ້ວນີ້. ອໍ ໂອ້ ອາບເລີຍ. ບໍ່ ຈັກໜ້ອຍ ກ່ອນ. ເຮັດກິນບໍ່? ເຮັດກິນບໍ່? ວ່າຈະຕົ້ມ ໄປແຈກອັນຜູ້ໃດຍັງບໍ່ໄດ້ເທື່ອເດີ ອັນຫຼານນ້ອງເດີ. ໂດຍ. ເກົ້າຄົນແມ່ນບໍ່? ໂດຍ. ແຈກບໍ່ໝົດສ່ຳຕິເມື່ອກີ້. ໃຫ້ແມ່ກິນເດີ. ກໍເອົາໄປກິນ. ເອົ້າ ຄືແຂງແມ່ນ້ອງລາຄືວ່າໄຄຢູ່ນີ້ ຫຼືມັນຕັ້ງເປັນບໍ່? ໄຄຢູ່ນີ້ ນະ ໄຄນີ້. ໂອ້ ມັນບໍ່ແມ່ນປົກກະຕິເນາະ ແມ່ນບໍ່? ມັນຕັ້ງໄຄ ມັນໄຄເນາະນີ້ເນາະ ມັນຊິເປັນຄືຢ້ານແຕ່ ມັນບໍ່ສະບາຍນະ. ອໍ ນຸຍາດ. ໂອ້ ເຈັບບໍ່? ກໍບໍ່ເຈັບ ແມ່ນ ອໍ ຄືມັນແຂງ. ອໍ ມັນແຂງບໍ່? ມັນຄາປັ້ນບໍ່? ອໍ ຊິເປັນຄືແມ່ນ້ອງປາເຢັງແຫຼະ. ນ້ອງປາເຢັງນີ້ ໂອ້ 16 17 ປີພຸ້ນໃດ໋ ຍັງບໍ່ດີເທື່ອ. ຮຽນໜັງສືຢູ່ບໍ່? ໄປເດີ ຮະ? ໄປກັນເດີຢູ່ບໍ່? ຮຽນເດີນຳຢູ່ບໍ່? ຮະ? ຮະ? ໂອ້ ອາກາດໜາວແຮງພີ່ນ້ອງເນາະ ມືແຕກເລີຍ. ນີ້ ຊິເຮັດຫຍັງ? ຈະເຮັດມັນກິນ. ແຍ່ຈູກໍເລີຍກ່ອນເນາະ. ຮະ? ຊິເຮັດຫຍັງກິນບໍ່? ກໍບອກວ່າເຈົ້າ. ເອົ້າ ນ້ຳ ຊື້ນ້ຳເປັບຊີໃຫ້ນ້ອງລະ. ດຽວເບິ່ງນ້ອງລາກ່ອນເດີ ນ້ອງລາເຮັດກິນກ່ອນ. ຊິເຮັດກິນບໍ່? ນ້ອງລາໜຶ້ງມັນກິນ. ອ້າວ ໜຶ້ງມັນ. ພໍດີ ພໍດີ ຈັກໜ້ອຍອ້າຍໄປຫາອັນນ້ອງປາເຢັງ ແລ້ວຊິມາແວະກິນມັນນຳ. ມັນຕົວນີ້. ເອົາ ເພີ່ມພະລັງກ່ອນ. ຂອບໃຈເດີ. ນ້ຳມັນຫຍັງນີ້ນະ? ນ້ຳໝາກນາວບໍ່? ນ້ຳມະນາວຕິ? ແມ່ນບໍ່? ເບິ່ງຮູບດູ. ໝາກມັນຫຍັງ? ໝາກກ້ຽງບໍ່? ບໍ່ແມ່ນ ໝາກອີ່ຫຍັງນະ? ລິບຕັນໂຊດາ ຄຣີມ. ຮະ? ນ້ຳ ເລມອນ. ແມ່ນແຫຼະ ນ້ຳໝາກນາວ. ຫອມຫວານວ່າຊັ້ນ. ກິນອັນນີ້ແລ້ວເຮົາບໍ່ເຫງົາຫຼັບຫັ້ນນະ. ກິນແລ້ວກໍມີແຮງໄປຊອກຟືນ. ຮະ? ພໍດີເລີຍ ນ້ອງລາເມື່ອຍໆ ແລ້ວ. ເອົາ ລອງເບິ່ງດູ ລອງເບິ່ງດູ. ພໍດີເມື່ອຍໆ ກິນນ້ຳເຢັນໆໃສ່ເບິ່ງດູ. ໂດຍ. ສຸດຍອດເລີຍ. ພໍດີເລີຍ. ເບິ່ງດູ ຈະດີເນາະ. ແຮງຂຶ້ນເນາະ. ແຮງຂຶ້ນ ບໍ່ຢາກຫຼັບ. ແມ່ນ. ບໍ່ເຫງົາຫຼັບແມ່ນບໍ່? ແມ່ນ. ອັນນີ້ມັນມາຫຍັງນີ້ນະ ເຂົາເອີ້ນນະ? ຫຶ? ລາຜູ້ຊື້ນີ້ຈະນະ ກໍຢາກວ່າຊິນະ. ມັນອີ່ຫຍັງເນາະ? ຄັນເປັນພາສາບ່າວນຶກນີ້ ເຂົາເອີ້ນວ່າມັນອີ່ຫຍັງບໍ່ແມ່ນ? ຮະ? ເຂົາວ່າມັນແດງນີ້ ຈັກມັນຫຍັງ? ມັນຫຍັງ? ມັນແດງ. ເຮັດນ້ຳຫວານກໍໄດ້ເນາະ. ເຮັດແນວໃດ? ຊິປອກບໍ່? ໂດຍ. ອໍ ຊິປາດເປືອກມັນອອກເນາະ. ແມ່ນ. ແລ້ວກະໜຶ້ງແມ່ນບໍ່? ໂດຍ ແມ່ນ. ຕົ້ມໄດ້ບໍ່? ຕົ້ມໄດ້ ໄດ້ເນາະ ຕົ້ມເປັນນ້ຳໃສ່ ນ້ຳຕານກໍແຮ່ງແຊບ. ຕອນອ້າຍຍັງນ້ອຍນີ້ ພໍ່ແມ່ເຄີຍຂຸດມາກິນແທນເຂົ້າຢູ່. ແບບນີ້ ຕອນນ້ອຍນີ້ເຄີຍ ພໍ່ແມ່ເຄີຍ ແມ່ເຄີຍຂຸດມາໜຶ້ງ ແລ້ວກໍກິນແທນເຂົ້າ ບໍ່ມີເຂົ້າກິນເດ້ ແຕ່ກ່ອນ ບໍ່ມີເຂົ້າກິນ. ແມ່ນ. ໂຕນີ້ກິນຫຼາຍມັນກໍອີ່ມຫັ້ນແຫຼະ. ລູກມີເຈັດແປດຄົນ ເກົ້າຄົນພຸ້ນເດ້. ແຕ່ເສຍເດ້. ເອົ້າ ມັນແດງເດ້ເນາະ. ແມ່ນ. ຕົວຂາວກໍມີກໍເນາະ. ມີ. ແມ່ນບໍ່? ມີບໍ່ອັນຂາວ? ອັນນີ້ແດງນະຕິ. ແດງໝົດບໍ່? ອໍ ມັນກໍເລີ່ມມີອັນຕົວຂາວໄດ້ບໍ່? ແມ່ນ ມີຕົວຂາວແດ່. ຕົວແດງນີ້ອ້າຍຍັງບໍ່ເຄີຍກິນໃດ ເຄີຍກິນແຕ່ອັນຂາວໆຫັ້ນ ພໍ່ແມ່ເຄີຍ ຕົວນີ້ ເປືອກຕອນນ້ອຍ ເປືອກແດງ ແຕ່ເຂົ້າໄປໃນກະຂາວນີ້. ແທ້ນະ? ອໍ ມີແຕ່ເປືອກຊື່ໆບໍ່? ແມ່ນ. ແດງນະ. ອໍ ອໍ ແມ່ອວຍຈີ ເອົາຕົວນີ້ໃຫ້ອ້າຍເອົາໄປກິນ. ອໍ ໃຫ້ອ້າຍບໍ່? ໂດຍ. ໂອ້ ເຜືອກ ເຜືອກ. ໂອ້ ເປັນນ້ຳຫວານ ເປັນນ້ຳຫວານ. ໂອ້ ແຊບບໍ່ເນາະ? ໃຫ້ສາວລີເຮັດແຫຼະ. ແມ່ນ. ໂອ້ ຂອບໃຈຂອບຄຸນ. ເຂົາຍັງ ແມ່ນ້ອງລາຍັງບໍ່ເອົາໃຫ້ເທື່ອ ແຕ່ຂອບໃຈຂອບຄຸນກ່ອນເນາະ. ກໍເອົາໃຫ້ຫັ້ນແຫຼະ. ໃຫ້ ໂອ້ ໃຫ້. ນ້ອງຫຍັງ ນ້ອງດວງໃຈເອົາອັນ ເອົາກ້ວຍ ກ້ວຍ ເອົາ ກ້ວຍນ້ອງລາໄປເພື່ອເປັດ. ຕົ້ນກ້ວຍ ແລ້ວຕົ້ນຢວກ. ເຂົາເອີ້ນວ່າຕົ້ນຢວກຫວາ? ຢູ່ປ່າແມ່ນບໍ່? ບໍ່ ກໍໂຕເຮົາປູກຂາຍຫັ້ນນະ. ປູກຂາຍ ກ້ວຍນ້ຳນະ. ກ້ວຍຊັ້ນນະ. ແມ່ນ ກ້ວຍ ກ້ວຍ. ບໍ່ແມ່ນໄມ້ຢວກ. ແມ່ນ. ໄມ້ຢວກມັນກໍກິນບໍ່? ກິນ. ຮະ? ມັນຢູ່ພູພຸ້ນເດ້ມີນະໄມ້ຢວກນະ. ສະໄໝແຕ່ກີ້ເຂົາກໍເອົາແຕ່ຢວກຫັ້ນແຫຼະ. ແມ່ນ ໄມ້ຢວກຫັ້ນນະ ຢູ່ປ່າ. ແມ່ນ ຢູ່ ປ່າ ກິນບໍ່ໄດ້ທີ່ມັນ ດຽວນີ້ແລ້ວມັນມີ ໜ່ວຍຫັ້ນ ມັນເປັນແກ່ນໆຫັ້ນນະ. ແມ່ນ. ໜຶ້ງປະມານຈັກຊົ່ວໂມງມັນຈຶ່ງເປື່ອຍ? ຕົວນີ້ນະ ກະຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ. ໂດຍ. ຖ້າດັງໄຟຊິຕິກແລ້ວມັນກະສຸກໄວ ສຸກໄວ. ນ້ອງຫຼ້າບໍ່ມີຕູ້ເຢັນເທື່ອເນາະ? ຫື? ນ້ອງຫຼ້າບໍ່ມີຕູ້ເຢັນເທື່ອເນາະ? ບໍ່ ບໍ່ມີ. ກະຢາກໄດ້ຫັ້ນແຫຼະ ແຕ່ວ່າບໍ່ມີເງິນຊື້. ເອົາ ຊິຝາກເຄັກ ຝາກເຄັກນ້ອງປາເຢັງ. ມື້ນີ້ວັນເກີດນ້ອງປາເຢັງແມ່ນບໍ່? ຮະ? ວັນເກີດເອື້ອຍປາເຢັງບໍ່? ເອີ ແມ່ນ. ວັນທີ 26 ເນາະ. ແມ່ນ ວັນທີ 26 ເດືອນ ຊື້ເຄັກມາ ຊື້ເຄັກໃຫ້. ແມ່ນ. ໂດຍ. ວັນທີ 26 ເດືອນ 1 ເນາະ ມົກກະລາຄົມ 2018 ພໍດີ 18 ປີແລ້ວເນາະ. 18 ປີ. ນ້ອງຫຼ້າແມ່ນ 16. ແມ່ນ. ວັນເກີດນ້ອງຫຼ້າ ຍັງອີກຈັກເດືອນ? ໂຕນີ້ຫາຈະເດືອນໜຶ່ງ ກໍຍັງ 6 ເດືອນ. ຮະ? ຍັງ 6 ເດືອນ. ຍັງ 6 ເດືອນ. ຄ່ອຍຈະຮອດ ເພາະວ່າວັນເກີດນ້ອງຫຼ້າເດືອນ 7. ເອົ້າ ວັນເກີດນ້ອງຫຼ້າ ຈຶ່ງຊື້ເຄັກໃຫ້ນ້ອງຫຼ້າອີກ. ໂດຍ. ໂອ້ຍ ຍັງຫຼາຍເດືອນຢູ່. ຫຼາຍເດືອນຢູ່. ໄວ້ຮອດຕອນນັ້ນ ອ້າຍລືມແລ້ວຕິ? ບໍ່ລືມເນາະ ຢ້ານແຕ່ຄັນນ້ອງຫຼ້າບໍ່ຟ້າວເອົາຜົວນີ້. ບໍ່ຟ້າວແຫຼະນ້ອງຫຼ້າ. ບໍ່ລືມເນາະ. ຈະຖ້າອ້າຍນຶກເຖິງແລກກ່ອນ. ຖ້າອ້າຍນຶກມາວັນເກີດກ່ອນ. ຖ້າອ້າຍນຶກຊື້ເຄັກໃຫ້ກ່ອນເນາະ. ແມ່ນ. ແຕ່ເຄັກອັນເອື້ອຍປາເຢັງກໍບໍ່ແມ່ນເງິນອ້າຍນຶກ ເປັນເງິນຂອງ FC ເພິ່ນ ຜູ້ໃຫຍ່ເພິ່ນ. ໂດຍ. ເພິ່ນຝາກໃຫ້. ແມ່ນ ຝາກເງິນມາໃຫ້ອ້າຍຊື້ໃຫ້. ໂດຍ. ແລ້ວກໍເປັນຂອງເດ້ ຢູ່ແກັດມັນກໍແກັດເຄື່ອງຂອງອັນເອື້ອຍປາເຢັງແຫຼະ. ເອີ. ຜູ້ໃຫຍ່ເພິ່ນຝາກມາໃຫ້. ໃສ່ກ້ວຍນ້ອງເມື່ອກີ້ນະ ອັນເປນະ. ບໍ່ ຕອນນັ້ນຂອງ ຕົວນີ້ບໍ່ ບໍ່ ອັນເປອັນນັ້ນນະ. ເອີ ອັນນັ້ນແມ່ນຂອງນ້ອງດວງ ແບບວ່າ ດວງໄປເອົາຂອງນ້ອງໃຫ້ດວງເຂົາຊື່ໆນະ. ໂດຍ ດວງເພິ່ນຈະເອົາ ແລ້ວເພິ່ນໄປຂໍຂອງນ້ອງຫຼ້ານະ ແລ້ວນ້ອງຫຼ້າພາໄປເອົາຢູ່ໄຮ່. ບໍ່ ອັນນີ້ນະ ບໍ່ ອ້າຍໝາຍເຖິງອັນນີ້ນະ. ເອີ ໝາຍເຖິງແປະ ແຕ່ວ່າຂອງ ເອີ ເປນີ້ນະ ເອີ. ຄິດວ່າກ້ວຍ. ກ້ວຍ ວ່າກ້ວຍ. ແຕ່ນ້ອງຫຼ້າໃນຕົວນີ້. ບໍ່ ອັນຕົວນີ້ບໍ່ ອັນນ້ອງເປອັນນັ້ນມາກິນນະ ນ້ອງເປອັນ ນ້ອງເປເອົາຕົວນີ້. ເອົາຕົວນີ້ບໍ່? ໂດຍ. ອັນນີ້ແຂງແຮງບໍ່? ແຂງແຮງ. ໂອ້ ແຂງແຮງເນາະ. ເບິ່ງກໍໄດ້. ເອົາ ສຳລັບເປອັນ ມັນແໜ້ນດີ. ແໜ້ນດີເນາະ. ແມ່ນ. ແຕ່ບໍ່ແມ່ນຫວາຍແມ່ນບໍ່? ຕົວນີ້ນະ ແມ່ນຫວາຍບໍ່? ບໍ່ແມ່ນຕິ. ແມ່ນຫວາຍ ເອີ ບໍ່ ຕົວນີ້ແມ່ນ ບໍ່ແມ່ນເນາະ ໄມ້ໄຜ່ຫຼືວ່າໄມ້ຫຍັງ? ໄມ້ເຮຍເນາະ. ໄມ້ເຮຍ. ໂດຍ. ເອົາໄມ້ເຮຍເຮັດ. ແມ່ນ. ອັນນີ້ເພິ່ນກໍຂາຍແພງຢູ່. ເຮົາເຮັດບໍ່ເປັນແລ້ວ ເຮົາກໍຕ້ອງຊື້ເອົາ. ຈັກລ້ານ? ບໍ່ຮອດລ້ານ. ເອົາບໍ່ຮອດລ້ານ ຈັກແສນຈ້ະນາງ? ລາວໆ ປະມານຈັກແສນຫະ? ແສນປາຍຫາ 2 ແສນ. ອໍ 2 ແສນ ອໍ ແພງ. ແຕ່ເຮົາກໍຕ້ອງ ຖ້າເຮັດ ໄປຮັບຈ້າງ ຮັບຈ້າງມື້ໜຶ່ງແລ້ວພໍດີເອົາ. ຮັບຈ້າງມື້ໜຶ່ງພໍດີໄດ້ເນາະ. ແມ່ນ ພໍດີໄດ້. ເພາະວ່າມື້ລະ 2 ແສນເດ້. ແມ່ນ. ຮັບຈ້າງຢູ່ສວນໝາກໂມ. ສວນໝາກໂມນີ້ກໍໄດ້ 2 ແສນ ຢູ່ບ້ານນີ້ກໍໄດ້ແຕ່ 150,000. ຮະ? ບ້ານນີ້ນະ? ແມ່ນ ຖ້າເຂົາຈ້າງຢູ່ບ້ານນະ ກໍໄດ້ແຕ່ 150,000 ຖ້າຢູ່ຈີນນີ້ກໍໄດ້ 2 ແສນຢູ່. ອໍ ເອີ ອັນນັ້ນແມ່ນຂອງຄົນລາວບໍ່? ແມ່ນ ຄົນລາວເຮົາເດ້. 150,000 ເນາະ. 150,000 ຊື່ໆ ໂດຍ. ເພາະເພິ່ນວ່າຄົນຈີນນີ້ເພິ່ນເຮັດເຊົ້າເນາະ ແລ້ວຢູ່ນີ້ແລ້ວເພິ່ນເຮັດບໍ່ນັບໂມງຫັ້ນນະ ວ່າຫິວເຂົ້າກະໄປ ບາງທີຮອດໄຮ່ກະ 9 ໂມງ. ອໍ ເພິ່ນກະບໍ່ວ່າຫຍັງເນາະ 9 ໂມງ. ແມ່ນ ບໍ່ຄືຄົນຈີນເດ້ ຄົນຈີນເຮັດຕັ້ງແຕ່ 6 ໂມງ 7 ໂມງເນາະ. 7 ໂມງ ແມ່ນ. ເຂົາບັງຄັບອີກໃດ໋. ແມ່ນ ຖ້າເຮົາໄປສາຍເພິ່ນກະບໍ່ເອົາເນາະ. ແມ່ນ. ກໍຕ້ອງຕາມເວລາໂມງແລ້ວ ເລີກກໍເລີກ. ແມ່ນ ຄົນຈີນ ແຕ່ຢູ່ນີ້ນີ້ ເພິ່ນບໍ່ວ່າຫຍັງໝົດເຊົ້າ ຖ້າບໍ່ມີໃຫ້ເຮັດເພິ່ນກະເລີກເລີຍ. ຄົນຈີນ ນ້ອງຫຼ້າບໍ່ຮຽນພາສາຈີນ ແປພາສາໄດ້ເງິນຫຼາຍກວ່າ. ແມ່ນແຫຼະ ກໍຢາກຮຽນ. ຮຽນ ກໍຮຽນຄືອັນ ປາເຢັງ ບໍ່ ຈົງຫັ້ນນະ. ເອີ ຈົງນະ. ຈົງນະ. ຈົງກະແມ່ນ ຈົງຢາກເປັນຜູ້ຍິງເນາະ. ແມ່ນແຫຼະ. ຖາມນັ້ນວ່າມັກຜູ້ຊາຍຫຼືຜູ້ຍິງ? ມັກຜູ້ຊາຍວ່າຊັ້ນ. ຍັງບໍ່ທັນລົງລົດເທື່ອ FC ເດີ FC ເດີວ່າຊັ້ນ. ເອີ ຢູ່ນາຊິງພຸ້ນ. ແປພາສາຈີນ. ນັ້ນກໍຢູ່ນີ້ໄດ໋ແມ່ນ. ຮະ? ລູກຂອງອານ້ອງປາຍົງເດ້. ແລ້ວກໍວ່າ ແມ່ນ ພີ່ນ້ອງນ້ອງປາຍົງ ນ້ອງຫຼ້ານ. ແມ່ນແຫຼະ ນ້ອງຫຼ້ານກໍຢາກຮຽນ. ໃຫ້ຈົງມັນສອນໃຫ້ກໍໄດ້. ແມ່ນແຫຼະ. ແລ້ວວ່າຮຽນຈັກເດືອນ? ລາວນະ. ແມ່ນອ້າຍຖາມນັ້ນ ຄືວ່າ 6 ເດືອນ ຫຼືວ່າເທົ່າໃດ 3 ເດືອນເທົ່າໃດ ຈັກເດືອນ? ແມ່ນແຫຼະ ລາວກໍບໍ່ໄດ້ຮຽນດົນກໍ. ບໍ່ ຄົນທີ່ເປັນອັນນັ້ນນະ ມັກເປັນກະເທີຍຊັ້ນຊະເນາະ. ເຂົາສະໝອງເຂົາດີກໍ. ນະ ເກັ່ງ ແມ່ນ ເກັ່ງ. ໂອ້ ຕອນນັ້ນເຂົາຮຽນ ເພິ່ນບໍ່ຢູ່ນຳຜູ້ຊາຍກໍ ມີແຕ່ຢູ່ນຳຜູ້ຍິງ. ເກັ່ງ ສະຫຼາດດີ ສະຫຼາດ ຫາເງິນເກັ່ງ. ຄົນແບບນັ້ນນະ. ຜູ້ຊາຍມັກຜູ້ຊາຍ. ເອົາລະ. ฉันเป็นกระเทยรักใครไม่เคยนอกใจ ເພງອັນນັ້ນນະ ມີເພງຢູ່. ຂໍຖ່າຍຮູບນຳຄົນດັງວ່າຊັ້ນ. ອັນນັ້ນນະ ຈົງນະ ວັນນັ້ນນະ ຖ່າຍຮູບນຳອ້າຍນະ. ອ້າຍຄົນດັງເດ້ ໄປໃສເພິ່ນກໍຮູ້ໝົດ. ມັນມືດ. ຕ້ອງໄຂອັນນີ້ບໍ່? ຄລິບເມື່ອວານເມື່ອກ່ອນຍັງບໍ່ໄດ້ລົງ ມາຖ່າຍໃໝ່ແລ້ວ. ຖ່າຍໄວ້ເອົາເນາະ. FC ໜ້າຈະບໍ່ເບື່ອນ້ອງລາດອກ ເຂົາບອກເບິ່ງນ້ອງລາ ນ້ອງລາຂະຫຍັນໝັ່ນ. ຢ່າຟ້າວເບື່ອນ້ອງລາເດີ. ຢ່າຟ້າວເບື່ອນ້ອງລາເດີ. ນ້ອງລາຈະເຂົ້າຄລິບຕະຫຼອດ. ໃຫ້ເປັນຄົນດັງຕະຫຼອດ. ດັງໄຟໃຫ້ແມ່ ດັງໄຟ ດັງໄຟໃຫ້ພໍ່ແມ່. ດັງໄຟຊ່ວຍພໍ່ແມ່ຕອນເຊົ້າ. ແມ່ນ. ຕອນເຊົ້ານີ້ລຸກຈັກໂມງນະ ປົກກະຕິ? ຕອນເຊົ້ານີ້ 5 ໂມງ. 5 ໂມງບໍ່? ແມ່ນ. ຄືບໍ່ຖາມອ້າຍເດ້? ຫຶ? ຄືບໍ່ຖາມອ້າຍເດ້? ອ້າຍຈັກໂມງ? ອ້າຍນະ? ໂດຍ. ລຸກ 9 ໂມງ. 9 ໂມງ. ອຸ້ຍ ເຊົ້າ ເຊົ້າເນາະ ເຊົ້າຄັກ. ຕື່ນແຕ່ບໍ່ລຸກ. ອຸ້ຍ. ຕື່ນມາຕັດຄລິບ ແຕ່ບໍ່ລຸກ. ມື້ນີ້ອ້າຍຈະໄປໃສຫາໃສເກາະ? ມື້ນີ້ນະ ມື້ນີ້ອ້າຍໄປ ພໍດີອັນເອລີໄດ້ອັນຕູ້ໃສ່ເຄື່ອງນະ ໄປເອົາອັນຕູ້ໃສ່ເຄື່ອງນະ. ເອີ ຕູ້ທີ່ເອົາມາຝາກຫັ້ນນະ. ແມ່ນ. ບໍ່ ອັນນີ້ມັນຂອງອັນເອື້ອຍປາເຢັງ ອັນນັ້ນເຄື່ອງອັນ. ເອີ. ອ້າຍວ່າອັນໄປໄຊຍະມື້ກີ້ ໄປເບິ່ງອັນຕູ້ອັນໃສ່ເຄື່ອງຫັ້ນນະ ເກັບເຄື່ອງຫັ້ນນະ. ເອີ. ຕູ້ແກ້ວ ຕູ້ອັນນັ້ນນະ ເກາະເຄື່ອງ ເກັບເຄື່ອງຊື່ໆນະ ເກັບເຄື່ອງນຸ່ງ. ໂດຍ. ເຂົາມາສົ່ງ ມາຕາງສົ່ງຢູ່ຮອດບ້ານ. ຂອງປາເຢັງ ເອີ ຕົວມື້ກີ້. ເອີ ອັນນັ້ນແມ່ນຂອງນ້ອງປາເຢັງ. ເອີ ປາເຢັງ. ເຂົ້າໃຈບໍ່? ອ້າຍວ່າອັນ ມື້ເຊົ້ານີ້ອ້າຍໄປ ມື້ເຊົ້ານີ້ອ້າຍກໍເອົາເຄື່ອງອັນນ້ອງປາເຢັງຫັ້ນ ມາຝາກໄວ້ນຳເຮືອນນ້ອງ. ໂດຍ. ແລ້ວກໍອ້າຍກໍໄປໄຊຍະຕໍ່ ອ້າຍໄປເບິ່ງອັນຕູ້ໃສ່ເຄື່ອງ. ໂດຍ. ແລ້ວກໍອ້າຍກໍຊື້ຕູ້ ແລ້ວກໍໃຫ້ເພິ່ນຕາງມາໃຫ້ ລົດໃຫຍ່ຕາງມາໃຫ້ ວ່າວຽກອ້າຍມື້ນີ້ນະ ໄຊຍະນີ້ນະ. ນ້ອງລາມາເລີກຮຽນມາ ນ້ອງລາວ່າ ອ້າວ ເຄື່ອງຂອງໃຜກໍ ແມ່ວ່າ ຢ່າຫຼິ້ນເດ້ ອັນນັ້ນແມ່ນຂອງອ້າຍນຶກ ອ້າຍນຶກເອົາມາຝາກ. ນ້ອງລາ ເອີ. FC ເພິ່ນຝາກມາແຕ່ໄທ. ແຕ່ນັ້ນຮອດມື້ວັນສຸກ ແຕ່ບໍ່ທັນໄປເອົາ ມາກໍເອົາມື້ນີ້ ວັນຈັນມື້ນີ້ເຂົາເປີດຫ້ອງການໄປສະນີ ເອົາ ເປັນເຄື່ອງນຸ່ງນີ້ຕິ ເຂົາຝາກໃຫ້ນ້ອງໄປເຢງ. ຊີຄືບໍ່ຝາກໃຫ້ນ້ອງລາເດ້ເນາະ? ບໍ່ມີຜູ້ຝາກໃຫ້ນ້ອງລາເດ້. ໂອ້ ໄກ່ ໄກ່ນ້ອງບໍ່? ເປັດກໍມັກກິນອັນນັ້ນເນາະ. ອຸ້ຍ. ຮະ? ໂອ້ ກະໂດດໄປແລ້ວ ກະໂດດມາພີ້ເດ້ນ້ອງລາ. ເອົາ ລ້າງອີກ. ໃສ່ນ້ຳຕານບໍ່? ຕົວນີ້ນະ ບໍ່ຖ້າໃສ່ກໍໄດ້. ໃສ່ກໍໄດ້ເນາະ ຫວານຢູ່ແລ້ວເນາະ ແມ່ນບໍ່? ແມ່ນ. ຫວານແຊບຢູ່ແລ້ວ. ນ້ອງລາເຮັດອີ່ຫຍັງກໍແຊບຫວານໝົດເນາະ. ເຮັດອັນເຂົ້າຕົ້ມ ເຮັດອັນນ້ຳຫວານກໍຫວານ ຄົວກິນກໍແຊບ ອະລ່ອຍ. ຫວານ ໂອ້ ຖ້າໃສ່ນ້ຳຕານຫຼາຍ ເນາະ. ຢາກຫວານກໍໃສ່ນ້ຳຕານເອງເນາະ. ແມ່ນ. ເອີ ອາບນ້ຳໜາວເນາະ. ບໍ່ຕົ້ມນ້ຳອາບບໍ່? ອີ່ພໍ່ເດ້ຕົ້ມນ້ຳອາບຕະຫຼອດ. ເນາະ ນ້ອງລາເນາະບໍ່ຕົ້ມ. ອໍ ນ້ອງລາແຂງແຮງດີເນາະ. ນ້ອງລາອາບເຊົ້າເດ້ ພໍ່ອາບດຶກ. ໂອ້ຍ ບຶດດຽວມືດແລ້ວເນາະ. ແມ່ນ. ແປັບດຽວເອງ. ແປັບດຽວກໍຊິມືດແລ້ວ. ເພິ່ນກຳລັງເຮັດວຽກ. ເປັນຕົ້ນພໍ່ນ້ອງລາເດ້ເນາະ. ພໍ່ນ້ອງລາຄືຊິຢາກໄດ້ຫ້ອງນ້ຳຫຼາຍເນາະ. ສົງສານພໍ່ນ້ອງລາເດ້. ພຸ້ນນະ ພຸ້ນນະ ປາດ ເກັ່ງ. ພໍ່ນ້ອງລາ ເປັນຕົ້ນພໍ່ນ້ອງລາເດ້. ເພິ່ນກໍຢາກຊ່ວຍຢູ່ ລາກໍບໍ່ໄດ້ເນາະ. ພໍ່ນ້ອງລາຢາກຊ່ວຍເນາະ. ເຮັດໃຫ້ມັນແລ້ວໄດ້ໃຊ້ເນາະ. ໂດຍ. ປຶບ ສຳເລັດບາດນີ້. ຍັງ. ເອົາ ຮະ ໜຶ້ງ ເອົາໜຶ້ງບໍ່? ໜຶ້ງ. ອໍ ຫວດ ຫວດເດ້ ຫວດໃດ? ຫວດຢູ່ເທິງນີ້. ຮະ ອັນນີ້ບໍ່? ຫວດໃຫຍ່ນີ້ບໍ່? ເອົາຕົວນ້ອຍເອົາ. ເອົາຕົວນ້ອຍບໍ່? ໂດຍ. ອໍ ໂອ້ ໜູກັດແລ້ວ ຫວດນ້ອງລາ. ບໍ່ແມ່ນໄມ້. ຮະ? ໄມ້. ເອີ ມັນໄມ້ບໍ່? ອໍ ອັນນີ້ລະ ໂອ້ຍ ພາວ່າເອົາໄປແລ້ວດັງໄຟແຮງ. ອໍ ແຕ່ມັນໄໝ້ແລ້ວ. ໂອ້. ນັ້ນໆ ລ້າງກ່ອນ. ລ້າງກ່ອນເນາະ. ນ້ອງລາບໍ່ເບິ່ງໄຟເດ້ເນາະ ມັນກໍໄໝ້ເນາະ. ຕ້ອງມີອັນຫຍັງກໍ ສາມຫັ້ນນະ ຫຼືວ່າແບບນີ້ນະ ເຂົາຈະເຈາະກົ້ນມັນນະ ບໍ່ໃຫ້ແປວໄຟຖືກອັນຫວດນີ້ນະ. ເອີ ແມ່ນແຫຼະ ມີແຕ່ແບບນັ້ນ. ມັນຈະເຈາະ ເອົາເປັນຮູແລ້ວກໍຕັ້ງ ເວລາແປວໄຟຂຶ້ນແລ້ວມັນຈະບໍ່ຖືກນຳ. ໂດຍ. ເອົ້າ ບໍ່ແລ້ວເນາະ. ແມ່ນ. ຄິດວ່າໜຶ້ງທັງອັນນັ້ນເລີຍ. ເອົາ ຢ້ານມັນບໍ່ເປື່ອຍເນາະ. ແມ່ນ. ຕ້ອງຜ່າໆເຄິ່ງບໍ່? ແມ່ນ. ຈັ່ງຊີ້ ເຮັດຈັ່ງຊີ້. ນີ້ນ້ອງລາມັນພິເສດ. ອຸ້ຍ. ເລີກຮຽນກໍໄປຊອກຟືນ. ໂທລະສັບນ້ອງລາເຫຼັ້ນ ເຫຼັ້ນໝົດແລ້ວ ນ້ອງລາບໍ່ໄດ້ເອົາໄປ ເອົາຊັກໄວ້. ອໍ ເຫຼັ້ນໝົດແລ້ວ. ແມ່ນ ແຕ່ບໍ່ໄດ້ເອົາໄປແລ້ວ ພໍດີອ້າຍໜຶ່ງໂທຫານ້ອງລາບໍ່? ບໍ່ໄດ້ໂທຕິ. ບໍ່ໄດ້ໂທ. ເອີ. ມາ ກໍວ່າຊິມາເອົາຂອງອັນເອື້ອຍໄປເຢັກເດ້. ເອີ. ກໍລວງມາຫຼິ້ນນຳນ້ອງເດ້. ຄັນນ້ອງບໍ່ທັນມາເມື່ອກີ້ກໍ ອາດຈະຊິໄປຫາເອື້ອຍໄປເຢັກ ເອື້ອຍໄປເຢັກໄປຝາກຂອງ ໄປຝາກເຄື່ອງຢູ່ຫຼັກ 18. ເອີ ບໍ່ໄດ້ມາເທື່ອ. ຍັງບໍ່ທັນມາເທື່ອ. ໂດຍ. ກໍເລີຍມາແວະນຳນ້ອງກ່ອນຊີ້ນະ. ໂດຍ. ແຕ່ບໍ່ຮູ້ວ່າຕອນນີ້ນ້ອງໄປເຢັກມາແລ້ວຕິ. ຝາກເຄື່ອງ ເຮັດໄປເຢັກກັບວຽກຫຼາຍ. ແມ່ນ. ແມ່ກໍບໍ່ສະບາຍ ແຕ່ແມ່ກໍຍັງຂາຍເຄື່ອງຢູ່ເດ້ ແມ່ນ້ອງໄປເຢັກ ຂາຍເຄື່ອງຕະຫຼອດຢູ່ລິມຖະໜົນ. ຂາຍມັນແກ້ວ. ຂາຍມັນແກ້ວ. ປະມານຈັກຊົ່ວໂມງມັນຈຶ່ງເປື່ອຍ? ຕົວນີ້ນະ ຊົ່ວໂມງປາຍ. ກະຊົ່ວໂມງ ຊົ່ວໂມງປາຍ. ອໍ ຊົ່ວໂມງກວ່າເນາະ. ແມ່ນ. ໂອເຄ ຈັກໂລນີ້ນະນ້ອງລະ? ປະມານຈັກໂລ? ຮະ? ປະມານ 1 ໂລ. ປະມານໂລໜຶ່ງ. ໂລປາຍ ໂອ້ 1 ໂລ. ຕ້ອງເອົາໄປເຮັດແນວໃດກິນ? ຕົວນີ້ນະ ເອົາໄປໜຶ້ງກໍໄດ້ ເຮັດນ້ຳຫວານກໍໄດ້. ອໍ ໄປໜຶ້ງເຮັດນ້ຳຫວານເນາະ. ໂດຍ. ໂອ້ ແກງໃສ່ກັບຊີ້ນຄວາຍໄດ້ບໍ່? ຕົວນີ້ນະ. ຮະ? ໄດ້ ມັນ ຕົວນີ້ ນະ. ຕົວນີ້ແກງໄດ້ຢູ່. ອັນນັ້ນເດ້. ໂດຍ ເພິ່ນ ພວກເຮົານີ້ມັກຈະແກງກັບຜັກກາດກິນກໍ. ເຮີ ອັນນີ້ນະ ເຜືອກອັນນະ. ເຜືອກນີ້ນະ. ບໍ່ເຄີຍເດ້. ບໍ່ເຄີຍຫວາ? ອໍ ພວກໝູ່ເຮົານີ້ມັກກິນແຮງນະ. ກະ ໂອ້ ພໍກິນໄດ້ຢູ່ ແຕ່ວ່າຈະແຊບກໍບໍ່ແຊບປານໃດ. ອໍ. ແຕ່ຄົນໝູ່ເຮົາ ແລ້ວອັນນັ້ນເດ້ ອັນນັ້ນເດ້ ຕ້ອງເຮັດແນວໃດ? ອັນມັນອັນ ຕົວນີ້ນະ. ແມ່ນ. ຕົວນີ້ເຮັດນ້ຳຫວານກິນກໍໄດ້. ໂອ້ ຕ້ອງໃຫ້ນ້ອງລາບອກແນະນຳວິທີກິນກ່ອນເນາະ ຈັກໜ້ອຍມັນເບື່ອເນາະ ເຮົາບໍ່ຮູ້ເຮັດກິນ. ເອີ ເພື່ອ FC ຮູ້ເນາະ. ໜຶ້ງກິນກໍໄດ້ ຕົ້ມກິນກໍໄດ້. ຕົ້ມໃສ່ນ້ຳ. ເອົາ ຄັກໆ ເດ້ ຂອບໃຈເດີ. ໂດຍ. ຈັກລ້ານ ຈັກລ້ານ? ອຸ້ຍ ບໍ່ເອົາ. ຮະ? ບໍ່ນັບເງິນ. 2 ລ້ານກີບ. ບໍ່. 2 ລ້ານບາດ. ໃຫ້ລ້າໆ. ຂອບໃຈ ຂອບໃຈເນາະ. ໂດຍ. ມັນກໍມືດ ຊິມືດຊິຄ່ຳແລ້ວພີ່ນ້ອງເນາະ ດຽວໄປຫຼິ້ນກັບເອື້ອຍປາເຢັງກ່ອນເນາະ. ໂດຍ. ຂອບໃຈເດີນ້ອງຫຼ້າເດີເນາະ. ໂດຍ. ມື້ນີ້ເຮົາກໍໄດ້ເຫັນນ້ອງຫຼ້າໄປຟືນມາພີ່ນ້ອງເນາະ. ໂອ້ ບັກໜັກໆເນາະ. ມາຮອດແລ້ວກໍເຮົາຍັງໄດ້ລົບກວນນ້ອງອີກເນາະ ນ້ອງກໍວ່າຊິອາບນ້ຳຢູ່ ກໍບໍ່ໄດ້ອາບເນາະ. ບໍ່ເປັນຫຍັງ ນ້ອງກໍໄປໜຶ້ງມັນເນາະ. ໂດຍ. ໜຶ້ງມັນ ໜຶ້ງເຜືອກ ກິນກັບເຂົ້າບໍ່ ຫຼືວ່າກິນລ້າໆ? ກິນລ້າ ໆ. ກິນລ້າໆບໍ່? ໂດຍ. ອໍ ແລ້ວມື້ແລງນີ້ຊິເຮັດຫຍັງກິນ? ຕອນແລງນີ້ນະ ວ່າຈະ ຕົ້ມໝີ່ຕົວອ້າຍເອົາມາຍັງບໍ່ໄດ້ ຕົ້ມໝີ່ກິນບໍ່ມື້ແລງນີ້? ແມ່ນ ຕອນເຢັນນີ້ນະ. ໂອ້ ໂຕມື້ວານອ້າຍເອົາມານີ້ບໍ່ໄດ້ກິນເທື່ອ. ອໍ ບໍ່ໄດ້ກິນເທື່ອບໍ່? ແມ່ນ. ມີໄວ້ໆບໍ່ ຫຼືວ່າຢຳໆ? ຢຳ ຢຳໆບໍ່? ແມ່ນ. ແມ່ນບໍ່? ແມ່ນ ຢຳໆເນາະ. ແມ່ນ ຢຳໆເນາະ ຢຳໆ ສີສົ້ມເນາະ. ໂດຍ. ອໍ ໂອເຄ ນ້ອງຫຼ້າ ຂອບໃຈເດີ. ໂດຍ ຈະຂອບຄຸນ. ບໍ່ເປັນຫຍັງ ຕັ້ງໃຈຮຽນ ໄດ້ທີໜຶ່ງກໍນ້ອງຫຼ້າເນາະ. ເຫັນໂພສສະຕໍຣີຢູ່ແມ່ນບໍ່? ແມ່ນ. ໂອ້ຍ ສອບເສັງພາກຮຽນທີໜຶ່ງ ໄດ້ທີໜຶ່ງເນາະ. ແມ່ນ. ໂອ້ ຄະແນນບໍ່ທຳມະດາເນາະ 8 9 9 9 9 9 10 7 ອີ່ຫຍັງເນາະ. ວ້າ ໂຄດເກັ່ງເລີຍ ເກັ່ງທຸກວິຊາເລີຍພີ່ນ້ອງເນາະ. ເກັ່ງໆ ໂອເຄ ເອົາ ກັບກ່ອນໄດ໋. ໂດຍ. ນ້ອງຫຼ້າກໍຊິໄດ້ໃສ່ຫ້ອງນ້ຳໃໝ່ແລ້ວເນາະ. ແມ່ນແຫຼະ ນ້ອງຫຼ້າຊິໄດ້ດີໃຈໂອ້ ດີໃຈເນາະ. ແມ່ນ. ເບິ່ງພໍ່ນ້ອງຫຼ້າ ໂຄດມັນເລີຍ. ແຕ່ສົງສານພໍ່ນ້ອງຫຼ້າຢູ່ນີ້ ຫາຍໃຈຟືດເດ້ເນາະ. ແມ່ນ ຫາຍໃຈຟືດ ເຮັດວຽກໜ້ອຍໜຶ່ງກໍຫາຍໃຈຟືດ. ແມ່ນ ຟືດເມື່ອຍຫັ້ນນະ. ແມ່ນ. ແຕ່ວ່າຈິມວຍເຊົາ ຈິມວຍຊໍ ຫຍັງເກາະ ຈິມວຍຊໍ ບໍ່ມີແຮງ ບໍ່ມີແຮງ ຈິມວຍຊໍເນາະ. ເພິ່ນກໍເຖົ້າແດ່ລະ. ໂອເຄ ບໍ່ມີແຮງປານໃດດອກ. ກັບກ່ອນເດີ. ໂດຍ. ບາຍບາຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງຫຼ້າ ຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ ແລ້ວພໍ້ກັນໃນ EP ຕໍ່ໄປເດີ. ສະບາຍດີ ບາຍບາຍ. ໂອ້ ນ້ອງຫຼ້າຍິ້ມງາມພີ່ນ້ອງ.